ບັນດາທ່ານແຂກທີ່ມີກຽດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດ, ນະໂອກາດນີ້ເພື່ອເປັນການປ່ຽນບັນຍາກາດ, ເພື່ອເປັນການສະເຫຼີມສະຫຼອງງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້, ລຳດັບຕໍ່ໄປຈະຂໍໃຫ້ບັນດາທ່ານນັ້ນໄດ້ຮັບຊົມ ແລະ ຮັບຟັງບົດເພງມ່ວນໆ ທີ່ບັນດາທ່ານ ໂດຍສະເພາະກໍແມ່ນນັກຮ້ອງທີ່ມີຊື່ສຽງໂດ່ງດັງຂອງລາວເຮົາ ຈະມາທຳການສະແດງຢູ່ສະຖານທີ່ແຫ່ງນີ້, ເຊິ່ງຮັບຜິດຊອບ ແລະ ກຳກັບການສະແດງໂດຍທ່ານ ວົງໄຊ ບົວພະຈັນ, ທ່ານ ຄຳພັນ ພົນທອງສີ, ທ່ານ ແສງທອງ ບຸດສາດີ, ທ່ານ ຫົງສຳພາດ ກວນວິໄລ ແລະ ທ່ານ ບຸນມະນີ ພົມມະສານ. ບັນດາທ່ານທີ່ມີກຽດ, ຕອນນີ້ຂໍອະນຸຍາດນຳພາບັນດາທ່ານເຂົ້າສູ່ບັນຍາກາດແຫ່ງຄວາມສຸກ, ຄວາມເບີກບານມ່ວນຊື່ນກັບລາຍການທຳອິດ, ນຳສະເໜີຕໍ່ບັນດາທ່ານ ຫ້ອງລວມໝູ່ຍິງຊາຍ ມາໃນບົດເພງ ນະຄອນຫຼວງວຽງຈັນເກມ, ປະພັນເພງໂດຍ ບຸນພົບ ເພັງສານຸວົງ ແລະ ວິທະຍາໄລລັດຕະນະບໍລິຫານທຸລະກິດ, ພ້ອມດ້ວຍບົດເພງ ວຽງຈັນໝາກຫົວໃຈ, ປະພັນເພງໂດຍສິລະປິນແຫ່ງຊາດ ອາຈານ ອຸ່ນຄຳ ບັນດາສັກ, ຮ້ອງໂດຍນັກຮ້ອງຈາກນະຄອນຫຼວງວຽງຈັນຈຳນວນ 89 ທ່ານ, ຍິງ 43 ທ່ານ. ຕອນນີ້ຂໍເຊີນບັນດາທ່ານຮັບຊົມໄດ້ເລີຍ.